ບໍ່ພ້າວຢາກໄປເລືອກຜູ້ແທນ. ສະບາຍດີພີ່ນ້ອງ. ສະບາຍດີເບິດທຸກຄົນ. ມາລັດເອົາເຄື່ອງ ແລ້ວກໍມາຝາກເຄື່ອງ. ມື້ນີ້ນະ ທັງເອື້ອຍຊື້ໃຫ້ກິນ ທັງເອື້ອຍຊື້ນຳມື້ນີ້ເນາະ. ໃຜເບິ່ງດູນີ້. ກໍບໍ່ແມ່ນເຈົ້າຂອງເນາະ, ຄັນແມ່ນເຈົ້າຂອງຝາກເລີຍ. ສຳລັບເຄື່ອງນີ້ກໍເປັນແນວຢູ່ແນວກິນເນາະ. ເອື້ອຍ ຮະ? ແມ່ນບໍ່? ໂອ້ ຝາກອີກແລ້ວ. ມາ ຄືເໝາະແທ້ວະ. ສາວກອງອອກໄປແລ້ວ ເອື້ອຍກອງອອກໄປແລ້ວ. ຄືຊິອອກໄປແລ້ວປະ? ນີ້ໆໆ ໂອ້ຍ ສະປານນັດແທ້ວະ. ໄອ້ປົງ ຂອງເອື້ອຍທິບຄືເກົ່າ ເພິ່ນຊື້ໃຫ້ນີ້. ຫາກໍມາລັດກັນນີ້ ຂອບໃຈ ກຳລັງວ່າຊິໄປລາດຕະເວນ. ຝາກນຳອັນ ຂອງ ຂອງອັນຝາກມາໃຫ້ອັນປ້າກອງກັບລຸງປົງ. ແມ່ນ. ໃຫ້ຄ້າໄດ້ຂາຍໝານ ໃຫ້ເຮັງໆລວຍໆກວ່າເກົ່າເດີ. ສາທຸ ເອື້ອຍຜູ້ຊື້ໃຫ້ກໍໄດ້. ໂດຍໆ ຂອບໃຈເດີ. ໂອເຄ ໂອເຄ. ໂອ້ ປານນັດກັນເວີຍ. ໄປ ໃສ່ເຮົາກໍໄດ້. ກຳລັງເປີດຄລິບ ເພາະວ່າສຽງຕລື່ນໆມາທາງຫຼັງເລີຍ. ເໝາະ ອັນ ນ້ອງຂອງອັນເມຍອ້າຍປົງຫັ້ນແຫຼະເອື້ອຍ ຜູ້ເຮົາຝາກປາມາໃຫ້ລາວມື້ນັ້ນ. ເພາະວ່າເມຍອ້າຍປົງຫັ້ນຕື່ນມາແຕ່ລະມື້ນັ້ນ ລາວຊິອອກໄປເຝົ້າສວນຢູ່ໜອງຊີໂນພຸ້ນ. ນ້ອງສາວນີ້ກໍເຂົາເຈົ້າປູກນຳກັນເນາະ ໝາກພອກໝາກພິກຫັ້ນນະ ເຂົາເຈົ້າກໍໄປເຝົ້ານຳກັນ ກໍເລີຍເໝາະຝາກໄປເລີຍ. ຕອນນີ້ກຳລັງຊິຂຶ້ນໄປອັນ ໃຫ້ລູກສາວເອື້ອຍເນາະ ນາງຂາດີ ອັນທີ່ວ່າ ອັນທັງເອື້ອຍຊື້ໃຫ້ກິນ ທັງເອື້ອຍຊື້ນຳນະ. ມື້ຄືນນີ້ພໍ່ຄອມເພິ່ນລ່າແມງຊອນເນາະ ໄດ້ແມງຊອນ 3 ກິໂລ. ເອື້ອຍກໍເລີຍວ່າ ເອົາເບິດເດີແມງອັນອີຊອນນັ້ນ ເອື້ອຍວ່າ. ກໍເລີຍ ໂອ້ ມື້ນີ້ໂຊກສອງຊັ້ນເນາະພີ່ນ້ອງ. ເອື້ອຍຊື້ແນວກິນໃຫ້ ແຖມເອື້ອຍອຸດໜູນແມງຊອນຊ່ອຍພ້ອມ ພໍໄດ້ຄ່າໄຟເນາະ. ຕິດໜີ້ຄ່າໄຟນີ້ 100,000 ກີບ. ມື້ວານນີ້ເຂົາເຈົ້າມາ ມື້ຊືນນີ້ເນາະ ເຂົາເຈົ້າມາເກັບລະເງິນຍັງບໍ່ພໍນະ ກໍເລີຍວ່າ ຕິດໜີ້ໄວ້ກ່ອນຈັກສອງສາມມື້ເດີວ່າ. ກໍສາທຸຈັ່ງວ່າ ພໍ່ຄອມຫາແມງຊອນມື້ຄືນນີ້ກໍພໍໄດ້ແກ້ໄຂໄປ ຄ່າໄຟ ຄ່າໄຟຟ້າ. ສ່ວນແນວກິນນີ້ຈັກຊິແມ່ນມີຫຍັງແດ່ເນາະ ຍັງລັດກັນຢູ່ກາງທາງ ແລ້ວກໍພ້າວຊິໄປອັນນັ້ນແດ່ ພ້າວຊິໄປວຽກແດ່ ແລ້ວກໍເລີຍເບິ່ງຕາມລາຍຊື່ທີ່ອັນເຂົາເຈົ້າຈຳແນກມາວ່າຂອງໃຜຂອງໃຜ ແລ້ວກໍເລາະສົ່ງເລີຍເນາະ. ສ່ວນລາຍລະອຽດນີ້ ອັນຜູ້ຮັບໜ້າຈະອັນລາຍງານເອງເນາະ ມີຫຍັງມີຫຍັງ. ຮອດແລ້ວ ຮອດແລ້ວ. ສະບາຍດີ. ລ່ວງເຂົ້າມາຮອດເຮືອນປານີເພິ່ນເລີຍ. ໂດຍ ຝາກນຳປານີ ແນວຢູ່ແນວກິນ. ຂອບໃຈຫຼາຍໆເດີ. ໂດຍ ທີບບໍ? ແມ່ນ. ໃຫ້ຢູ່ດີມີແຮງ ລ່ຳໆລວຍໆ. ໂດຍ ຂອບໃຈ ຂອບໃຈ.